ເວລາຈະລອງຖ້ວຍນີ້ບໍ່ມີສະໄລເນາະ. ມັນຍັງແນວລ້າງຖ້ວຍລ້າງຈານກໍບໍ່ມີເນາະ. ມາແຕ່ໃດກະ ນ້ອງກໍບໍ່ໄດ້ແຕ່ງໂຕເດ້ເນາະ. ເຈົ້າບໍ່ມັກແຕ່ງໂຕບໍ່ ຫຼືວ່າບໍ່ມີ? ບໍ່ມີ ຢາກມັກແຫຼະ ບໍ່ມີ. ອໍ ເຈົ້າບໍ່ມີເຄື່ອງສຳອາງແຕ່ງໂຕເນາະ. ເອົາ ຕອງ ຕອງກໍຄືໜັກທຸກຄົນເລີຍ ໄວທຸກຄົນ. ເອົາ ຂະໜົມ ເສື້ອ ຂະໜົມອັນນີ້ນະ. ສະບາຍດີ ແລະກະສະຫວັດດີ FC ຝັ່ງລາວຝັ່ງໄທຄືເກົ່າທຸກຄົນເດີ. ຕອນນີ້ບ່າວວົງກະໄປໃຫ້ເຄື່ອງສາວໄປທຸກຄົນ ກໍຄືຜູ້ໃຫຍ່ໃຈດີຈາກຝັ່ງໄທ ທີ່ເພິ່ນຝາກຂອງມາແຕ່ຝັ່ງໄທ ແຕ່ມຸກດາຫານທຸກຄົນ ແລະກະໄປໃຫ້ບ່າວວົງໄປສະພານບຸນໃຫ້ສາວໄປທຸກຄົນ. ຈັ່ງໃດກໍຕອນນີ້ບ່າວວົງກໍເດີນທາງມາ ໂອ້ຍ ບໍ່ແມ່ນເລື່ອງງ່າຍເລີຍທຸກຄົນ ເພາະວ່າເຄື່ອງກະມັນໜັກ ເຄື່ອງມັນໜັກ ໄປສອງຄົນກັບບ່າວດົງທຸກຄົນ. ໂອ້ ໂຄດລຳບາກເລີຍ. ເອົາ ຈັ່ງໃດກໍຝາກໄວ້ຕິດຕາມ ແລະ ຮັບຊົມນຳກັນເດີທຸກຄົນ ແລະກະໃຫ້ກຳລັງໃຈບ່າວວົງໄດ້ເຮັດຄລິບຕໍ່ໄປທຸກຄົນ. ຈັ່ງໃດກໍຝາກໄວ້ຕິດຕາມສາວໄປນຳກັນເດີທຸກຄົນເດີ. ຕອນນີ້ກໍຄືອີ່ແມ່ເພິ່ນກຳລັງກວາດຕາລາງເຮືອນທຸກຄົນເດີ. ໄປ ຈັ່ງໃດກໍໄປພໍ້ກັບສາວໄປທຸກຄົນ. ອັນນີ້ຄືເຮືອນຊານຂອງສາວໄປເດີທຸກຄົນເດີ. ເບິ່ງ ອີ່ແມ່ເພິ່ນກະກວາດຕາລາງທຸກຄົນເດີ. ເບິ່ງ ກະຊິໄປທັກທາຍອີ່ແມ່ເພິ່ນກ່ອນ. ອີ່ແມ່ເພິ່ນກະໃຈດີ ໃຈດີທຸກຄົນ ເພາະວ່າມື້ນັ້ນກະໄປອອກຢູ່ສວນເພິ່ນ ກະເພິ່ນຕັດຫວາຍໃຫ້ກິນ. ໂອ້ ສະບາຍດີເດີແມ່. ສະບາຍດີ. ເຮັດອີ່ຫຍັງອັນນີ້? ຮະ? ກວາດຕາລາງບໍ່? ຕາລາງຮົກເນາະ. ຕາລາງຮົກແລ້ວກໍຕ້ອງໄດ້ກວາດທຸກຄົນ. ອັນນີ້ກໍຄືອີ່ແມ່ສາວໄປເດີ. ລູກເຈົ້າບໍ່ໄດ້ກວາດບໍ່ແມ່? ລູກຢ້ານເປື້ອນ. ລູກຢ້ານເປື້ອນ. ອໍ ແມ່ເຖົ້າແລ້ວບໍ່ຢ້ານເປື້ອນ. ແມ່ເຖົ້າແລ້ວກໍບໍ່ຢ້ານເປື້ອນເນາະ. ຈັ່ງຊີ້ແຫຼະທຸກຄົນ. ນີ້ ອັນນີ້ກໍຄືຟືນ ຟືນທີ່ເອົາມາແຕ່ໄຮ່ທຸກຄົນ ເພາະວ່າເອົາໄວ້ດັງ ຖ້າບໍ່ມີຟືນຢູ່ແຖວເຂດນອກນີ້ກໍຄືຢູ່ລຳບາກແລ້ວທຸກຄົນເດີ. ສາວໄປນະຢູ່ເຮືອນບໍ່ອີ່ແມ່? ໂອ້ຍ ຢູ່ເຮືອນເນາະ. ບໍ່ໄດ້ໄປໃສບໍ່ມື້ນີ້? ອີ່ພໍ່ໄປໃສເດພໍ່? ພໍ່ໄປກິນງະບ້ານລະປີດ. ໂອ້ ໄປກິນງະບ້ານລະປີດເນາະ. ທາງນີ້ລະວະ? ເອີ ອໍ ທຸກຄົນເດີ. ຈັ່ງໃດກະຢູ່ເຮືອນບໍ່ສາວໄປເນາະ? ຢູ່ເຮືອນ. ຈັ່ງໃດກະຊິຂຶ້ນຫາສາວໄປກ່ອນທຸກຄົນເດີ ເພາະວ່າບໍ່ຢາກລົບກວນອີ່ແມ່ເພິ່ນ. ເອົາ ອັນນີ້ກໍຈະເປັນເສັ້ນທາງທີ່ເຂົາເຈົ້າໄປບ້ານອາເລົາ ອາເລົາກຸດກີ ແລ້ວກະໄປທາງບ້ານລະປີດທຸກຄົນ. ກໍເສັ້ນທາງຢູ່ໝູ່ບ້ານສາວໄປກໍງາມຢູ່ເດ້ ແຕ່ວ່າເຂົາເຈົ້າເຮັດຮອດນ້ຳຫ້ວຍສະປິງທຸກຄົນ ຫ້ວຍສະປິງ. ເອົາ ຈັ່ງໃດກໍຊິຂຶ້ນເຮືອນສາວໄປກ່ອນ. ໂອ້ໂຫ ມາແລ້ວກະມາພໍ້ແລ້ວເນາະ. ສະບາຍດີເດີ. ໂດຍ ສະບາຍດີ. ເຮັດຫຍັງຕອນນີ້? ບໍ່ໄດ້ເຮັດຫຍັງ. ໂດຍ. ເອີຍ ອີ່ພໍ່ເຈົ້າໄປກິນງະແລ້ວ? ໄປກິນງະແລ້ວ. ເພິ່ນໄປຈັກໂມງ? 10 ໂມງ. 10 ໂມງ. ເຈົ້າບໍ່ໄດ້ໄປ? ມື້ນີ້ເຈົ້າຊິໄປຈັກໂມງ? ເຈົ້າບໍ່ໄດ້ໄປເລີຍບໍ່? ໄປ. ໄປຈັກໜ້ອຍ. ຜູ້ໃດມາຮັບ? ພໍ່ກັບກະຄ່ອຍໄປ. ອໍ ມີລົດຄັນດຽວ. ອໍ ອີ່ພໍ່ເຈົ້າບໍ່ມາບໍ່? ບໍ່ຮູ້. ບໍ່ຮູ້. ຄັນລາວບໍ່ມາກໍບໍ່ໄດ້ໄປເນາະ. ຄັນລາວມາກໍເຈົ້າກໍຊິໄປອີກ. ບໍ່ໄດ້ໂທຫາບໍ່ ຜູ້ບ່າວບ້ານ ບ້ານລະປີດມາຮັບ? ບໍ່ມີຜູ້ບ່າວ. ບໍ່ມີ. ແມ່ນຕົວະບໍ່ຈັກນີ້? ບໍ່ໄດ້ຕົວະ. ບໍ່ໄດ້ຕົວະ. ອັນນີ້ນ້ຳຫຍັງເນາະ? ຮະ? ນ້ຳດື່ມ. ນ້ຳດື່ມ. ແມ່ນ. ອໍ ອ້າຍຄິດວ່ານ້ຳສະປາຍ ສະປາຍ. ໂອ້ຍ ທຸກຄົນເອີຍ ແດດແຮງອີ່ຫຼີ. ມື້ນີ້ກະ ໂອ້ຍ ອ້າຍເດີນທາງມື້ນີ້ກະລຳບາກແຮງ ຖືຂອງມາກະສອງຄົນ ເບິ່ງ ບັກໃຫຍ່ພຸ້ນ ກວາດຄົນພຸ້ນ ຂອງນະ. ມື້ນີ້ກະມາຮອດໜ້າໜອງແລ້ວທຸກຄົນເດີ. ປາ ເດີນທາງນີ້ບໍ່ແມ່ນເລື່ອງງ່າຍເລີຍ ບໍ່ຈັກຂີ້ຝຸ່ນ ບໍ່ຈັກອີ່ຫຍັງ ລຸຍເຂົ້າໄປເລີຍ. ເອົ້າ ຈັ່ງໃດກະຊິໃຫ້ນ້ອງລົງໄປເອົານັ້ນເດີ ຂອງເດີ. ອີ່ແມ່ເຈົ້າຢູ່ເຮືອນເນາະ ມື້ນີ້ເນາະ. ແລ້ວກະໃຫ້ອີ່ແມ່ເຈົ້າພ້ອມແກະເບິ່ງເຄື່ອງທີ່ຜູ້ໃຫຍ່ໃຈດີຈາກຝັ່ງໄທ ເພິ່ນເຫັນເຈົ້າແລ້ວກະເອັນດູເຈົ້າ ເຈົ້າບໍ່ມີໂສ້ງເສື້ອ ກະເລີຍເພິ່ນກະຝາກຂອງມາໃຫ້ ແລ້ວກະບໍ່ມີອີ່ຫຍັງອີກ ສະໄລບໍ່? ເວລາຈະລອງຖ້ວຍນີ້ບໍ່ມີສະໄລເນາະ. ແມ່ນຫຍັງແນວລ້າງຖ້ວຍລ້າງຈານກະບໍ່ມີເນາະ. ມື້ນັ້ນບ່າວວົງມາກັບນ້ອງຢູ່ສວນນະ ກະຄືນ້ອງເອົາໃບໄມ້ເນາະມາລ້າງ. ບ່າວວົງເລີຍຖາມ ສະອາດຢູ່ບໍ່ນ້ອງ? ບໍ່ຮູ້ແລ້ວເພິ່ນວ່າ. ບໍ່ສະໄປ ອັນນ່າ ສາວຊິວ ສາວຊາວນີ້ເພິ່ນໄປໃສ? ໄປກິນຫຍ້າ. ໄປກິນຫຍ້າ ຢູ່ບ້ານໃດ? ຢູ່ບ້ານ ຕາເທ ບ້ານ ບ້ານຕາເທ ຫຼືບ້ານຫຍັງ? ບ້ານ ແມ່ນ ບ້ານຕາເທ ບ້ານຕາເທບໍ່? ເອີ ຄິດວ່າໄປບ້ານນະລະປີດ ບໍ່ແມ່ນເນາະ. ອໍ ເຂົາເຈົ້າ ອັນນ່າ ສາວຊິວ ສາວຊາວ ມີພີ່ນ້ອງຢູ່ພຸ້ນເນາະ. ແມ່ນແຫຼະ ເພິ່ນວ່ານະ ມື້ວານນີ້ນະ ຂ້ອຍບໍ່ມີທາງບ້ານລະປີດເນາະ ແຕ່ເຈົ້າມີພີ່ນ້ອງທາງບ້ານລະປີດ? ມີເນາະ. ອໍ ຢ້ານບໍ່ແມ່ນພີ່ນ້ອງຕິ ຄົນຄອງໃຈຢູ່ບໍ່? ໂອ້ຍ ທຸກຄົນເດີ ມາແຕ່ໃດກະ ນ້ອງກະບໍ່ໄດ້ແຕ່ງໂຕເດ້ເນາະ. ເຈົ້າບໍ່ມັກແຕ່ງໂຕບໍ່ ຫຼືວ່າບໍ່ມີ? ບໍ່ມີ ມັກແຫຼະ ບໍ່ມີ. ອໍ ເຈົ້າບໍ່ມີເຄື່ອງສຳອາງແຕ່ງໂຕເນາະ. ເອີ ອໍ ທຸກຄົນເດີ ຄັນເຈົ້າມີເຄື່ອງສຳອາງແຕ່ງໂຕນີ້ ເຈົ້າຢາກໄດ້ອີ່ຫຍັງ ເຄື່ອງແຕ່ງໂຕນະ? ໄດ້ກະ ເອົາ ແບບໃດກະເອົາ ແບບໃດກະເອົາ. ຜູ້ໃຫຍ່ໃຈດີນີ້ບໍ່ຮູ້ໄດ້ວ່າເຈົ້າມັກອັນໃດ. ແມ່ນ. ເປັນລິບສະຕິກບໍ່ ຫຼືວ່າກະແປ້ງບໍ່? ແບບນັ້ນ ຫຼືວ່າກະນ້ຳມັນທາຜິວ. ເຈົ້າບໍ່ໄດ້ທາຜິວບໍ່? ສວຍແບບທຳມະຊາດ ກໍຄືສວຍແບບທຳມະຊາດເລີຍ. ເອົ້າ ທຸກຄົນເດ້ ມື້ນີ້ກໍຄືນ້ອງສວຍກວ່າເກົ່າ. ອີ່ແມ່ເຈົ້າຢູ່ເຮືອນເນາະ? ເອົ້າ ກະຊິໃຫ້ອີ່ແມ່ເຈົ້າກັບເຈົ້າ ແລ້ວກະໄປເອົາເຄື່ອງເດີ. ເອົາຂຶ້ນໄດ້ບໍ່? ຂຶ້ນໄດ້ບໍ່? ຂຶ້ນໄດ້ບໍ່ຢູ່ເຮືອນນະ? ບໍ່ຮູ້ ບໍ່ຮູ້. ນ້ຳໜັກນະ 100 ໂລ. ເຄື່ອງສອງແກັດ ເຄື່ອງສອງແກັດ ເຄື່ອງຫຍັງ ແດ່ລະບໍ່ວົງເນາະ. ຢູ່ຫັ້ນນະມີ ຢູ່ໃນແກັດນະມີຫົວໃຈ ອັນນ່າ ຜູ້ບ່າວຝັ່ງໄທ. ແມ່ນ ມີຫົວໃຈ ແລ້ວກະຜູ້ບ່າວຝັ່ງລາວ. ບ່າວຝັ່ງລາວ. ໂອ້ ທຸກຄົນເດີ ຢອກນ້ອງ. ເອົ້າ ຈັ່ງໃດກໍຊິໃຫ້ນ້ອງໄປເອົາເລີຍເດີ. ໃສອີ່ແມ່ເຈົ້າ? ຢູ່ຕາລາງ ຢູ່ຕາລາງ ຢູ່ຕາລາງ. ພາສາເຮົາຈັ່ງໃດ ພາສາເຮົາ? ຮະ? ພາສາເຮົານະວ່າຈັ່ງໃດ ຢູ່ຕາລາງ? ປົກກະຕິ. ເອີຍ ທຸກຄົນ ເອົ້າ ຕອນນີ້ກໍຊິລົງແລ້ວ ໃຫ້ນ້ອງລົງໄປເອົາເຄື່ອງ. ເອົ້າ ຕອນນີ້ກໍຄືອີ່ແມ່ສາວໄປເນາະ ສາວໄປເນາະ. ແມ່ນບໍ່ອີ່ແມ່ເຈົ້ານີ້? ແມ່ນບໍ່ອີ່ແມ່ບັດນີ້? ສະບາຍດີແມ່ເຖົ້າ. ເອົ້າ ໂອ້ຍ ຫ້າມໂລດເຈົ້ານີ້ ຄັນຫ້າມໄດ້ ໄດ້ບໍ່? ມັນຊິໜັກຢູ່ໃດ. ໄດ້ບໍ່ແມ່? ຫ້າມກັບສາວໄປໄດ້ບໍ່? ຫ້າມໄດ້ບໍ່? ໄດ້ເນາະ. ເອົ້າ ຕອງ ຕອງກໍຄືໜັກທຸກຄົນເດີ ໜັກ. ໂອ້ຍ ບ່າວວົງກັບບ່າວດົງນີ້ກໍໄປຕາມເສັ້ນທາງມັນລຳບາກ. ຜູ້ໃດຊິຂຶ້ນກ່ອນນະບາດນີ້? 10 ປາຍໂລໄດ໋ ອັນນີ້ບໍ່ແມ່ນງ່າຍໄດ໋. ນີ້ ເອົາ ຮັບ ຮັບ ສາວໄປຮັບ ຮັບໃສ່ເພິ່ນແດ່. ເອີ ເອົາ ຍັງອີກກ່ອງໜຶ່ງ ມີອີກກ່ອງໜຶ່ງ. ໃສ? ອັນນີ້ກໍບໍ່ໜັກປານໃດນີ້ນະ 15 ໂລ. ອັນນີ້ບໍ່ 17 ໂລບໍ່? ຊິແມ່ນບໍ່? ອັນນີ້ 17 ໂລນີ້ເນາະ. ແມ່ນ 17 ໂລເລີຍ. ໃສ່ເບິ່ງດ້ວຍແມ່. 17 ບໍ່? ຢູ່ໃສວະ? ຕົວນີ້ແຫຼະ 17 ໂລ. ເອົາ ໄປເລີຍ. ເອົາ ໄປ. ໂອ້ ແຮງເນາະ ເກັ່ງເນາະ ແມ່ເນາະ ແຮງຫຼາຍ. ແມ່ເຖົ້າໆແລ້ວຍັງເກັ່ງ. ເອີ ແມ່ເຖົ້າໆກໍຍັງແຂງແຮງເນາະ. ຍັງແຂງແຮງ ເອີຍ ທຸກຄົນເດີ. ຕອນນີ້ກໍມາຮອດນ້ອງໆແລ້ວ ເພື່ອຊິຮອດຝັ່ງລາວນີ້ກໍບໍ່ແມ່ນເລື່ອງງ່າຍເດ້ ປະມານທິດໜຶ່ງເດ້. ອ້າຍເພິ່ນຝາກມາແຕ່ຝັ່ງໄທ ກະປະມານທິດໜຶ່ງນີ້ແຫຼະ. ລຽບຮ້ອຍແລ້ວ ຕອນນີ້ທຸກຄົນເອີຍ ເຮົາກະຊິໄດ້ເປີດ ຊິໃຫ້ອີ່ແມ່ ແລ້ວກະສາວປາຍເປີດທຸກຄົນເອີຍ. ໄປ ແມ່ນ ຈັ່ງໃດກໍຊິຂຶ້ນເຮືອນ. ສາວປາຍ ຕອນນີ້ເຈົ້າຊິເປີດກ່ອງໃດຕອນນີ້? ກ່ອງໂຕໃດເຈົ້າຊິເປີດ? ກ່ອງໂຕນີ້ກ່ອນ. ອີ່ແມ່ຈະເລືອກໂຕນີ້. ເອົາ ອີ່ແມ່ແກະ ບັດນີ້ມີຫຍັງແດ່ຢູ່ຫັ້ນ? ມື້ນີ້ກໍອີ່ແມ່ເພິ່ນຢູ່ເຮືອນ ປົກກະຕິອີ່ແມ່ບໍ່ໄດ້ຢູ່ເຮືອນເນາະ. ແມ່ນ. ໄປໄຮ່ຕະຫຼອດອີ່ແມ່ນະ. ມື້ວານນີ້ຈະໄປໃສອີ່ແມ່? ຢູ່ໄຮ່. ໂອ້ ເອົາ ບັດນີ້ມີຫຍັງແດ່? ຂະໜົມເນາະ. ເອີ ເອົາອອກມາເລີຍ. ອອກມາເລີຍ. ໂອ້ ແຮງເຕີບຢູ່ທຸກຄົນເອີຍ. ງ່າຍເລີຍນະ. ເກີບ. ໂອ້ ມີເກີບພ້ອມ. ອີຫຍັງຫັ້ນນະ? ມາມ່າ. ແມ່ນ ໄວໆ. ໄວໆ. ເອີ ແມ່ນ ໄວໆ ໄວໆ ທຸກຄົນ. ເອົາ ຂະໜົມ. ຂະໜົມ. ເສື້ອ. ຂະໜົມອັນນີ້ນະ. ຂະໜົມອີກເລີຍ. ເສື້ອອີກ. ເສື້ອອີກອັນນັ້ນ. ນ້ຳ ປາແດກ ແມ່ນຫຍັງອັນນີ້? ປາແດກ. ປາແດກ ອັນນີ້ເຈົ້າຮູ້ເນາະ. ໂອ້ ມື້ນັ້ນນ້ຳປາເຈົ້າບໍ່ຮູ້ເລີຍ. ອັນນີ້ເດ້ ແມ່ນຫຍັງອັນນີ້? ພອຍ. ພອຍ. ແມ່ນບໍ່ພອຍ? ພອຍບໍ່ນີ້ນະ? ບໍ່ແມ່ນບໍ່ແປງຟັນ. ບໍ່ຮູ້ຄືກັນ. ບໍ່ຮູ້ຄືກັນ. ແມ່ນຫຍັງນີ້ນ້ອງ? ເອົາເທື່ອລະໜ້ອຍແດ່ ຊິເບິ່ງນີ້. ແມ່ນຫຍັງນີ້ນະ? ຫຼາຍດີເດ້. ຈັກອີ່ຫຍັງອີ່ຫຍັງນີ້ບໍ່ຮູ້ແຫຼະ. ມີຫຼາຍສີ. ເກີບອີກ. ອໍ ມີເກີບອີກ. ພໍດີບໍ່ເຈົ້ານີ້ນະ? ພໍດີບໍ່? ບໍ່ຮູ້. ໂອ້ຍ ຕົວຄັກອີ່ຫຼີເກີບປາແດກ. ເສື້ອ. ເອົາ ອັນນັ້ນນີ້ ໂສ້ງ. ໂສ້ງ. ສະບາຍໄປວຽກໄປງານ. ໂສ້ງອີກນັ້ນເນາະ. ຫຼາຍເນາະ. ຫຼາຍ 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 ຫຼາຍ. ແມ່ນຫຼາຍໂພດບໍ່ແມ່? ຫຼາຍໂພດ. ຫຼາຍໂພດອີກ. ໂອ້ ລູກໄຫ້ນີ້. ໂອ້ ນັ້ນອີກເນາະ. ໂສ້ງອີກ. ໝົດບໍ່? ໝົດ. ເອົາ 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 ຍັງກ່ອງໂຕນີ້ອີກບັດນີ້. ນີ້ດອກຫຼວງ ນີ້ລະ ນີ້ລະ. ຫຶ ອັນນີ້ນະ ນ້ຳຫຍັງນີ້? ຕາພິວ. ຕາພິວບໍ່ນີ້? ດຽວໆ ຢ່າໃຫ້ ອັນນີ້ນະ ຢາສະຫົວຕິ ຢາສະຫົວ ແຕ່ວ່ານ້ຳມັນຕາພິວ. ມີຫຼາຍເນາະ. ຫຼາຍ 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 ຫຼາຍ. ເອົາ ໃຫ້ແມ່ເຖົ້າຫຼາຍ. ແຕ່ວ່າແມ່ເຖົ້າ ອັນນ່າ ໃຫ້ລູກເຂີຍມາບໍ່ມື້ນະ? ແກະເບິ່ງ ແກະເບິ່ງ ອີຫຍັງນະ ແກະເບິ່ງ. ບໍ່ເຄີຍເຫັນ. ເອົາ ແກະເບິ່ງເອົາ. ປາແດກບໍ່ ຫຼືວ່າອີຫຍັງ ກະປິບໍ່? ສົງໄສຊິກະປິ. ແຕ່ອີ່ແມ່ວ່າດວກໄດ້ກິນນີ້ໄດ໋. ພາສາບ້ານເຮົາກໍຄືດວກແມ່ນເນາະ. ອໍ ຄືພາສາລາວ ແມ່ເຖົ້ານີ້ ແມ່ເຖົ້າບໍ່ຮູ້ພາສາລາວວ່າດວກ ທຸກຄົນເອີຍ. ອີຫຍັງອັນນັ້ນ ກະປິບໍ່? ກະປິບໍ່? ເປັນຫຍັງ? ຫຶ? ປາແດກ ແມ່ນບໍ່ເຈົ້າ? ແມ່ນບໍ່ເຈົ້າ? ປາແດກ ນ້ຳປາຫຼ້າ ປາແດກບໍ່? ປາຫຼ້າ ເອີ ປາແດກ ພໍນ້ອຍ ຊອຍເດີມ ຈັກເດີມຈັກອີ່ຫຍັງລະ. ໂອ້ໂຫ ປາແດກ ປາແດກ ປາແດກ. ຄັກເນາະ. ນາຍົວ ນາຍົວ ອັນໃດ? ປາແດກ ອັນໃດ? ມາ ແກະເບິ່ງໂຕນີ້. ສາວປາຍອີກແກະ. ເອົາ ໃຫ້ສາວປາຍແກະເລີຍບັດນີ້. ມີຫຍັງອີກຢູ່ນີ້? ອໍ ໂຕນີ້ ມີຫົວໃຈຜູ້ບ່າວຝັ່ງໄທບໍ່ຢູ່ນີ້ນະ? ແມ່ນ ຄືຊິແມ່ນຢູ່ ຫົວໃຈຜູ້ບ່າວຝັ່ງໄທ. ໂອ້ໂຫ ເອົາອອກ ເອົາອອກ. ບໍ່ອອກກໍໄດ້ນະ ອອກເທົ່ານັ້ນເອົາ. ນີ້ເອົາ ເອົາຝັ່ງນີ້ ແມ່ນຫຍັງອັນນີ້? ແມ່ນຫຍັງ? ໂອ້ ເອີ ອັນນີ້ແນວລ້າງ ແນວລ້າງຖ້ວຍໜ້ອຍແມ່ເນາະ. ນີ້ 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 ຂະໜົມ. ນີ້ ຂະໜົມ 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 ເກີບ ເກີບ ເກີບມີສອງຄູ່ ສອງຄູ່ເກີບ. ອີຫຍັງນີ້? ສົບມື ສົບມື ສະບາຍເວລາໄປວຽກໄປງານ. ແມ່ນ. ແປ້ງນົວ ຈັກຖົງແປ້ງນົວນະ? ລອງເບິ່ງເດີ ສີ່ຖົງ ສີ່ຖົງ. ໂອ້ ສີ່ຖົງເນາະ. ເຄື່ອງມາແຕ່ຝັ່ງໄທເດ້ທຸກຄົນເດີ. ສະໄລນີ້ເນາະ ຢູ່ເຮືອນເຈົ້າບໍ່ມີບໍ່ສະໄລ ບໍ່ມີ? ບໍ່ມີ. ໂອ້ ບໍ່ແມ່ນເຈົ້າຊິເອົາສະໄລໄປຊັກເຄື່ອງບໍ່ໄດ້ເດີ. ຊັກຖ້ວຍຫວາ? ແມ່ນ ຕ້ອງຊັກຖ້ວຍ ລ້າງຖ້ວຍ. ອັນນີ້ນ້ຳຫຍັງນີ້ແມ່? ນ້ຳຫຍັງ? ສາວໄປ ອີ່ແມ່ສາວໄປບໍ່ຮູ້ ສາວໄປບໍ່ຮູ້ມື້ນັ້ນ. ອີຫຍັງ ອີຫຍັງຫັ້ນນະ? ເສື້ອ ເສື້ອ. ອໍ ມີຫຍັງອີກນະ? ໂອ້ ຫຼາຍເລີຍທຸກຄົນເອີຍ ຫຼາຍເລີຍມື້ນີ້. ເສື້ອອີກແລ້ວ. ເສື້ອອີກ ເອົາມາເລີຍ. ເອົາ ຊ່ຳຊິເລືອກຈັ່ງໃດເດີ ເລືອກເອົາ. ຖ້າຕົວໃດບໍ່ງາມລະໃຫ້ບ່າວວົງຄືນເດີ ເສຍເມືອເຮືອນໄດ໋. ໂອ້ ຄືມາຫຼາຍແທ້ ສາວໄປ ຍັງບໍ່ໝົດບໍ່? ຫຼາຍຢູ່ເນາະ. ວ້າວ ຍັງຫຼາຍບໍ່? ໂອ້ ມາຍັງ ປາກະປ໋ອງ ປາກະປ໋ອງເດືອນ. ປາກະປ໋ອງຈັກແພັກ? ສອງ ສອງ. ໂອ້ໂຫ ສົ່ງຈັກເສື້ອ ໂອ້ໂຫ ຫຼາຍເລີຍທຸກຄົນເນາະ. ຫຼາຍເລີຍ. ຖ້າວ່າເຮົາຊື້ນີ້ ໂອ້ ຫຼາຍລ້ານເຕີບໄດ໋ ຊ່ຳນີ້ນະ. ໝົດແລ້ວບໍ່? ເວົ້າຄວາມຈິງເດ້ ຊ່ຳນີ້ຫຼາຍລ້ານເຕີບ. ໂອ້ ທຸກຄົນເດ້ ຫຼາຍອີ່ຫຼີເນາະ. ໝົດຊ່ຳນີ້ບໍ່? ນາຍົວ ນາຍົວ ຕາຄລິບໄວ້. ໝົດບໍ່ ສາວໄປ? ໝົດບໍ່? ໝົດແລ້ວ. ເອົາ ທຸກຄົນເດີ ຕອນນີ້ກະມາຮອດມືນ້ອງໆແລ້ວ. ເອົາ ຕອນນີ້ອີ່ແມ່ກໍຄືເລືອກເອົາແລ້ວ ອີ່ແມ່. ເລືອກເອົາ. ຕົວນັ້ນບໍ່ ງາມບໍ່? ງາມບໍ່ອີ່ແມ່? ງາມແຫຼະ. ນ້ອຍໆເນາະ. ຄືວ່ານ້ອຍເນາະ. ນ້ອຍ. ໃຫ້ລູກສາວ. ອີ່ແມ່ບໍ່ເອົາບໍ່? ໃຫ້ລູກສາວ. ມັນນ້ອຍໂພດເນາະ. ສາວໄປເບິ່ງ. ໄປພໍດີບໍ່? ໄປພໍດີ ສາວໄປ ໄປອະ ສາວໄປບໍ່? ສາວໄປບໍ່? ສາວໄປ ໄປ ສາວໄປ. ສາວໄປເນາະ. ຍັງບໍ່ເຄີຍເຫັນເດ້ລາວເດ້ ໃຫຍ່ຊ່ຳໃດ. ໂອ້ ງາມກວ່ານີ້ອີກເດ້. ງາມບໍ່? ງາມກວ່າສາວໄປອີກ. ສາຍຕາຂອງຂ້ອຍເບິ່ງວ່າຜູ້ເອື້ອຍນີ້ ປ້າ ງາມກວ່າໝູ່. ແນວນັ້ນບໍ່? ແມ່ນ. ໂອ້ ສະແດງວ່າຖືກໃຈເຈົ້າລະ. ແມ່ນ. ສະເພາະຈຶ່ງມາສອງມື້. ເດັດຕິດເລີຍ. ເອົາ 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 ຫຼາຍອີ່ຫຼີເນາະ. ຫຼາຍ ຫຼາຍ ຫຼາຍ. ເປັນຈັ່ງໃດອີ່ແມ່ ດີໃຈບໍ່? ດີໃຈ. ລູກເຂີຍຝັ່ງໄທ ຝາກເຄື່ອງມາໃຫ້ ມີຂອງກິນ ແລະ ມີເຄື່ອງນຸ່ງຂອງໃຊ້ທຸກຄົນເດ້. ມີຫຼາຍເນາະອີ່ແມ່ເນາະ. ເປັນຈັ່ງໃດ ສາວໄປດີໃຈບໍ່? ຕົວນັ້ນກໍງາມອີກແມ່ເອີຍ. ດີໃຈເນາະ. ໃຫຍ່ຕົວນັ້ນເນາະ. ໂອ້ ເຄື່ອງຫຼາຍທີ່ສຸດເລີຍທຸກຄົນເດ້. ໃຫ້ພໍ່. ໃຫ້ພໍ່. ເບິ່ງດູທາງໜ້ານະ ຢ່າໝ້ຽງເບິ່ງ. ງາມບໍ່? ໂອ້ ງາມ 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 ງາມ. ງາມ ງາມແຫຼະອັນນີ້ນະ ເສື້ອອັນນີ້ນະ. ອັນນັ້ນຊົງຜູ້ຍິງ ມີແຕ່ຊົງຜູ້ຍິງເບິດນະ. ໃຫ້ນ້ອງສາວນະ. ສາວໄປຄືຊິບໍ່ພໍດີເນາະ. ພໍດີບໍ່? ຊິນ້ອຍໂພດບໍ່? ສາວໄປນ້ອຍໂພດເນາະ. ພໍດີບໍ່? ພໍດີບໍ່? ພໍດີ. ໂອ້ຍ ບໍ່ດົງ ນຸ່ງໄປກາງບ້ານນີ້ ມາໄລ່ນີ້ບໍ່ ນີ້ບໍ່ລອດເລີຍທຸກຄົນເດ້. ອີ່ແມ່ເພິ່ນ ອີ່ແມ່ເພິ່ນກໍດີໃຈທຸກຄົນ ຄືອີ່ພໍ່ເພິ່ນບໍ່ຢູ່ເນາະ ອີ່ແມ່ເນາະ. ແມ່ນ. ເອົາ ອີ່ແມ່ກັບສາວໄປ ເອົາມ້ຽນເລີຍນ້ອງ. ອ້າວ ມ້ຽນ. ເອົາມ້ຽນເລີຍ ໃສ່ຄືນ ໃສ່ກະເປົາຄືນ. ໃສ່ກະເປົາຄືນ. ທຸກຄົນເອີຍ ຫຼາຍດີເນາະ ອີ່ແມ່ເນາະ. ຄັນຖ້າລູກເຂີຍທາງຝັ່ງໄທມາ ຊິຕ້ອນຮັບເພິ່ນແນວໃດ? ຈ້ຳແຈ່ວປາແດກເນາະ. ບໍ່ມີອາຫານກິນເນາະ. ບໍ່ມີອາຫານກິນ ກໍເລີຍຈ້ຳແຈ່ວເອົາເດີທຸກຄົນເດີ. ໄກ່ກໍບໍ່ມີບໍ່? ໄກ່ກໍບໍ່ມີເນາະ. ອໍ ຍັງນ້ອຍ ຍັງນ້ອຍ. ໂອ້ ທຸກຄົນເອີຍ ຖ້າບໍ່ມີໄກ່ກໍເອົາໄຂ່ເອົາ. ໄຂ່ລູກເຂີຍຫັ້ນເດ້. ຄືໄຂ່ ໄຂ່ໄກ່ເດ້ ບໍ່ແມ່ນໄຂ່ ໄຂ່ລູກເກັນ. ເນາະ. ເອົາມ້ຽນຕໍ່ ຕົວໃດຊິໃສ່ ຕົວໃດຊິເອົາມ້ຽນ. ແມ່ນ. ຕົວດອກໝູເປົາ ຫຼື ໝູຕຸ້ຍ ຫຼື ຈື່ເລີຍ ເປັນຕົວບາບນຳ ຄັນໂຈະຕຸ້ຍນັ້ນນີ້ ຕຸ້ນກັນ. ໜາວກ່ອນມັນນະ. ຄັນໃສ່ກະສອບນະມັນບໍ່ຫຼາຍ ບໍ່ຫຼາຍ ໄດ້ຢູ່ແຕ່ສອງກະສອບເດ້. ສອບດຽວນະບໍ່ໄດ້ ບໍ່ໄດ້ ສອບດຽວ ໃສ່ບໍ່ໄດ້ສອບດຽວ. ກໍເຄື່ອງຫຼາຍດີນະທຸກຄົນເດ້. ຍອມຮັບວ່າອ້າຍເພິ່ນນະໃຈດີອີ່ຫຼີເດ້. ແມ່ນ ສອງເທື່ອແລ້ວສະໄປເນາະ ສອງເທື່ອນີ້ເນາະ ເພິ່ນຝາກໃຫ້ເຈົ້າ. ຍັງມາອີກກ່ອງໜຶ່ງ ຍັງອີກກ່ອງ ຍັງບໍ່ຮອດ ຍັງບໍ່ຮອດ. ອັນນັ້ນກໍຈັກອີ່ຫຍັງອີກກໍບໍ່ຮູ້ ຫຼາກຫຼາຍເລີຍທຸກຄົນ. ອັນນີ້ປາແດກ ນ້ຳປາ ນ້ຳປາກະ ນ້ຳປາຫຼ້າ ສີ່ຕຸກເນາະ ສີ່ຕຸກບໍ່? ນີ້ເດ້ ສີ່ຕຸກ ສີ່ຕຸກ. ນີ້ກໍສະບູກ້ອນ ສະບູການົກແກ້ວ ສະບູການົກແກ້ວ ທາຣອດ ຕາແມ່ບຸນລ້ຳ ເຈົ້າເກົ່າ ທຸກຄົນເອີຍ. ໂອ້ ຮ້ອນຂະໜາດທຸກຄົນເອີຍ ມື້ນີ້ນະ. ແມ່ນ ຮ້ອນ ຮ້ອນ. ມື້ວານນີ້ຍັງໄຄແດ່ເນາະ. ແມ່ນ ມັນມີລົມ ມື້ນີ້ ໂອ້ ຍັງອຶດອັດເລີຍທຸກຄົນເອີຍ. ດີໃຈທຸກຄົນເອີຍ ດີໃຈນຳນ້ອງ ນ້ອງໄດ້ ແມ່ນ ເຫັນນ້ອງບໍ່ມີກະ ດີໃຈ ໜ້າສົງສານ ດີໃຈຫຼາຍໆ ດີໃຈນຳນ້ອງກັບອີ່ແມ່ເຖົ້າ. ເອົາໄປເລີຍ ອັນນີ້ກໍເຂົ້າໜົມທູໂຣ ແຊບ ແຊບເນາະ. ແຊບແຕ່ບໍ່ເຄີຍກິນເລີຍທຸກຄົນເອີຍ. ເອົາ ເກັບເປັນທີ່ຮຽບຮ້ອຍແລ້ວ. ໄດ້ຈັກກ່ອງ ໄດ້ຈັກກ່ອງເລີຍ. ບໍ່ ບັດອອກຫຼາຍເລີຍເນາະ. ເຮົາຄິດວ່າເປົາໜຶ່ງໄດ້ກິນນີ້ນະ ບັດອອກ.